ລາຍການພາກຂ່າວພາຍໃນແຂວງ. ທີ່ນີ້ວິທະຍຸແຂວງຜົ້ງສາລີ ຕໍ່ໄປເຊີນທ່ານຮັບຟັງຂ່າວພາຍໃນແຂວງ ທີ່ມີຫົວຂໍ້ຂ່າວສຳຄັນພ້ອມເນື້ອໃນດັ່ງຕໍ່ໄປນີ້. ແຂວງຜົ້ງສາລີປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວ ແລະ ວັນຊາດກູບາ. ໃນຕອນເຊົ້າຂອງວັນທີ 15 ມັງກອນ 2026 ນີ້ ຢູ່ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງຜົ້ງສາລີ, ຄະນະໂຄສະນາອົບຮົມແຂວງຜົ້ງສາລີໄດ້ຈັດພິທີປາຖະກະຖາເລົ່າຄືນມູນເຊື້ອວັນສ້າງຕັ້ງກອງທັບປະຊາຊົນລາວ ວັນທີ 20 ມັງກອນ 1949 ຫາ 20 ມັງກອນ 2026 ຄົບຮອບ 77 ປີ, ວັນຊາດສາທາລະນະລັດກູບາ ວັນທີ 1 ມັງກອນ 1959 ຫາ 1 ມັງກອນ 2026 ຄົບຮອບ 67 ປີ. ພາຍໃຕ້ການເປັນປະທານ ແລະ ປາຖະກະຖາຂອງສະຫາຍ ພົນຈັດຕະວາ ຄຳຈັນ ແສງລາວົງ ກຳມະການປະຈຳພັກແຂວງ, ຫົວໜ້າກອງບັນຊາການ ປກສ ແຂວງ, ມີທ່ານ ພອນປະດິດ ທິບມະນີວົງ ກຳມະການພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ເຂົ້າຮ່ວມມີບັນດາທ່ານຄະນະພະແນກ, ອົງການ, ພະນັກງານອ້ອມຂ້າງແຂວງ. ໃນພິທີ ສະຫາຍ ພົນຈັດຕະວາ ຄຳຈັນ ແສງລາວົງ ກຳມະການປະຈຳພັກແຂວງ, ຫົວໜ້າກອງບັນຊາການ ປກສ ແຂວງ ໄດ້ເລົ່າເຖິງປະຫວັດຄວາມເປັນມາຂອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ຊຶ່ງທ່ານໄດ້ຍົກໃຫ້ເຫັນເຖິງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ, ຊຶ່ງກອງທັບປະຊາຊົນລາວແມ່ນເລີ່ມຈາກກອງກຳລັງປະກອບອາວຸດຂອງປະຊາຊົນບັນດາເຜົ່າ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ທີ່ໄດ້ນຳພາປວງຊົນລາວລຸກຮືຂຶ້ນຕໍ່ສູ້ຍຶດອຳນາດໃນທົ່ວປະເທດໃນເດືອນສິງຫາປີ 1945 ແລະ ປະກາດເອກະລາດໃນວັນທີ 12 ຕຸລາ 1945 ແລະ ປີ 1946 ພວກລ່າເມືອງຂຶ້ນຝຣັ່ງກັບມາຮຸກຮານລາວເປັນຄັ້ງທີສອງ. ສະນັ້ນ, ມາຮອດວັນທີ 20 ມັງກອນ 1949 ກອງທັບລາວອິດສະຫຼະຈຶ່ງໄດ້ຮັບການສ້າງຕັ້ງຂຶ້ນຢ່າງເປັນທາງການ ຢູ່ເຂດລາວຮຸ່ງພຽງຊາ ເມືອງຊຽງຄໍ້ ແຂວງຫົວພັນ, ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ບັນຊາໂດຍກົງ, ພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ ທີ່ມີແນວທາງການເມືອງ ແລະ ການທະຫານອັນຖືກຕ້ອງ ແລະ ປະດິດສ້າງ. ກອງທັບປະຊາຊົນລາວຈຶ່ງໄດ້ເຕີບໃຫຍ່ເຂັ້ມແຂງ ແລະ ກ້າວຂຶ້ນຍາດເອົາໄຊຊະນະຢ່າງເນືອງນິດລຽນຕິດ, ຍິ່ງຕີຍິ່ງເຕີບໃຫຍ່ເຂັ້ມແຂງ. ກອງທັບປະຊາຊົນລາວແມ່ນກອງທັບຂອງປະຊາຊົນທີ່ປົດປ່ອຍປະຊາຊົນອອກຈາກການກົດຂີ່ຂູດຮີດຂອງສັກດິນາ ແລະ ຕ່າງຊາດ, ມີນ້ຳໃຈຕໍ່ສູ້ພິລະອາດຫານ, ມີຄວາມດຸໝັ່ນຂະຫຍັນພຽນ, ມີຄວາມສາມັກຄີກັບປະຊາຊົນບັນດາເຜົ່າ. ກອງທັບເຮົາເວລາໃດກໍຮັກສາມູນເຊື້ອອັນດີງາມ, ມີປະຊາທິປະໄຕ, ມີລະບຽບວິໄນ ແລະ ທາດແທ້ມູນເຊື້ອອັນສະຫງ່າອົງອາດກ້າຫານ. ເວລາໃດພັກລັດເຮົາກໍໄດ້ເອົາໃຈໃສ່ເສີມຂະຫຍາຍມູນເຊື້ອກອງທັບປະຊາຊົນລາວເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ພ້ອມນີ້ກໍຍັງໄດ້ເລົ່າເຖິງປະຫວັດຄວາມເປັນມາມູນເຊື້ອຂອງສາທາລະນະລັດກູບາ, ຜົນສຳເລັດໃນການພັດທະນາປະເທດຊາດຕາມທິດສັງຄົມນິຍົມຂອງກູບາ, ລວມເຖິງການພົວພັນຮ່ວມມືລະຫວ່າງລາວ-ກູບາຕື່ມອີກ. ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ຮ່ວມກັບພາກສ່ວນທີ່ກ່ຽວຂ້ອງຂັ້ນເມືອງ ລົງກວດກາພື້ນທີ່ການປູກຢາສູບຂອງບໍລິສັດບຸນທະວີໄຊ. ໃນຕອນເຊົ້າຂອງວັນທີ 13 ມັງກອນ 2026 ນີ້, ທາງພະແນກກະສິກຳ ແລະ ສິ່ງແວດລ້ອມແຂວງ ຮ່ວມກັບພາກສ່ວນທີ່ກ່ຽວຂ້ອງຂັ້ນເມືອງ ລົງຕິດຕາມກວດກາພື້ນທີ່ການປູກຢາສູບຂອງບໍລິສັດບຸນທະວີໄຊ ຈຳກັດຜູ້ດຽວ, ເຊິ່ງນຳໂດຍທ່ານ ເລັກ ສຸກສັນ ຜູ້ອຳນວຍການບໍລິສັດບຸນທະວີໄຊ ຈຳກັດຜູ້ດຽວ ແລະ ທ່ານ ສົມຫວັງ ຊຸມວິໄລ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ພ້ອມດ້ວຍທີມງານຂອງບໍລິສັດເຂົ້າຮ່ວມ. ການລົງກວດກາຄັ້ງນີ້, ທ່ານ ເລັກ ສຸກສັນ ໄດ້ລາຍງານວ່າ ການທົດລອງປູກຢາສູບໃນເບື້ອງຕົ້ນແມ່ນມີສອງບ້ານຄື ບ້ານບໍ່ໃຕ້ ແລະ ບ້ານຊຽງຊ້ຽວ ເຊິ່ງມີເນື້ອທີ່ປູກທັງໝົດ 300 ໝູ່. ໃນນີ້ປູກທົດລອງຢູ່ບ້ານບໍ່ໃຕ້ ລວມມີ 26 ຄອບຄົວ ມີເນື້ອທີ່ 150 ໝູ່. ສະເພາະບ້ານບໍ່ໃຕ້ແມ່ນທາງບໍລິສັດລົງທຶນປູກໃນຮູບແບບ 2+3 ເຊັ່ນ ແຮງງານ, ພື້ນທີ່ດິນ, ການບົວລະບັດຮັກສາແມ່ນຂອງປະຊາຊົນ, ສະເພາະແນວພັນ, ເຕັກນິກ, ຢາບຳລຸງຕ່າງໆ ແມ່ນທາງບໍລິສັດເປັນຜູ້ລົງທຶນທັງໝົດ. ເມື່ອເຖິງເວລາເກັບກ່ຽວແມ່ນທາງບໍລິສັດເກັບຊື້ໃນລາຄາ 1 ກິໂລຕໍ່ 1 ຢວນ ແລະ ສະເພາະຢູ່ບ້ານຊຽງຊ້ຽວ ແມ່ນທາງບໍລິສັດເຊົ່າເນື້ອທີ່ດິນນຳປະຊາຊົນໃນລາຄາ 100 ຢວນຕໍ່ໝູ່ ແລະ ຈ້າງແຮງງານນຳປະຊາຊົນທົດລອງປູກໃນເນື້ອທີ່ 150 ໝູ່. ຫ້ອງການຍຸຕິທຳເມືອງບຸນເໜືອ ແຂວງຜົ້ງສາລີ ປິດການຮຽນການສອນກົດໝາຍ 45 ວັນ ຊຸດທີ 6 ວັນທີ 14 ມັງກອນ 2026 ຢູ່ທີ່ບ້ານຫງາຍເໜືອ ເມືອງບຸນເໜືອ ແຂວງຜົ້ງສາລີ ໄດ້ຈັດພິທີປິດຊຸດອົບຮົມກົດໝາຍຂັ້ນພື້ນຖານລະບົບບຳລຸງ 45 ວັນ ຊຸດທີ 6 ໃຫ້ອົງການປົກຄອງຂັ້ນບ້ານ ແລະ ກຸ່ມຫງາຍເໜືອຂຶ້ນ ໂດຍການເປັນປະທານຂອງທ່ານ ວິສັນ ວົງນະຄອນ ປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານອົງການປົກປ້ອງກົດໝາຍຂັ້ນເມືອງ, ໃຫ້ກຽດເຂົ້າຮ່ວມຂອງທ່ານນາງ ອຳໄພພອນ ຕໍ່ມະນີ ຮອງຫົວໜ້າພະແນກຍຸຕິທຳແຂວງ, ທ່ານ ຄຳຈັນ ແກ້ວລາວກິນ ກຳມະການພັກເມືອງ, ຫົວໜ້າຫ້ອງການຍຸຕິທຳເມືອງ, ມີບັນດາກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ຄະນະພັກຮາກຖານກຸ່ມຫງາຍເໜືອ ຕະຫຼອດຮອດຄູອາຈານ ແລະ ສຳມະນາກອນເຂົ້າຮ່ວມ. ພິທີດັ່ງກ່າວ, ທ່ານ ຄຳຈັນ ແກ້ວລາວກິນ ກຳມະການພັກເມືອງ, ຫົວໜ້າຫ້ອງການຍຸຕິທຳເມືອງ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດການຝຶກອົບຮົມກົດໝາຍ 45 ວັນໃນໄລຍະຜ່ານມາ, ສະແດງໃຫ້ເຫັນດ້ານດີ, ຜົນງານດ້ານອ່ອນ, ຂໍ້ຄົງຄ້າງ, ຂໍ້ສະດວກ, ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດໃນໄລຍະເປີດການຮຽນການສອນ ແລະ ຜ່ານຂໍ້ຕົກລົງຂອງຫົວໜ້າສະຖາບັນຍຸຕິທຳແຫ່ງຊາດ ສາຂາແຂວງຫຼວງພະບາງ ສະບັບເລກທີ 03/ກຍສຍລ ລົງວັນທີ 9 ມັງກອນ 2026 ວ່າດ້ວຍການອະນຸມັດມອບໃບຢັ້ງຢືນກົດໝາຍ 45 ວັນ ຊຸດທີ 6 ຢູ່ກຸ່ມຫງາຍເໜືອ. ຈາກນັ້ນໄດ້ມອບໃບຢັ້ງຢືນໃຫ້ແກ່ສຳມະນາກອນທີ່ສຳເລັດການຝຶກອົບຮົມກົດໝາຍຂັ້ນພື້ນຖານລະບົບບຳລຸງ 45 ວັນ ຈຳນວນ 54 ທ່ານ, ຍິງ 16 ທ່ານ. ໃນພິທີຍັງໄດ້ມອບໃບຍ້ອງຍໍໃຫ້ຜູ້ທີ່ມີຜົນງານຮຽນດີ, ຮຽນເກັ່ງ ແລະ ບໍລິສັດກົມກອງບຸກຄົນຊຸດນີ້ອີກດ້ວຍ. ໂອກາດນີ້ທ່ານປະທານຄະນະກຳມະການປົກຄອງເມືອງ ແລະ ທ່ານຮອງຫົວໜ້າພະແນກຍຸຕິທຳແຂວງໄດ້ໂອ້ລົມຕໍ່ພິທີ, ເຊິ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຫ້ອງການຍຸຕິທຳເມືອງ, ຄະນະຮັບຜິດຊອບ, ຄູອາຈານ, ນັກສຳມະນາກອນ ແລະ ອົງການຈັດຕັ້ງບ້ານ ທີ່ໄດ້ເອົາໃຈໃສ່ອຳນວຍຄວາມສະດວກ ແລະ ມີຄວາມຕັດສິນໃຈສູງເຂົ້າຝຶກອົບຮົມກົດໝາຍ 45 ວັນຈົນສຳເລັດຕາມຄາດໝາຍທີ່ວາງໄວ້. ນອກຈາກນີ້, ທ່ານຍັງໄດ້ຍົກໃຫ້ເຫັນຄວາມສຳຄັນ, ຄວາມຈຳເປັນ, ໜ້າທີ່ການເມືອງໃນໄລຍະໃໝ່, ໂດຍສະເພາະແມ່ນການສ້າງລັດທີ່ປົກຄອງໂດຍກົດໝາຍ, ຕ້ອງມີຄວາມຮູ້, ຄວາມສາມາດ, ກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ ແລະ ເນັ້ນໜັກໃຫ້ນັກຝຶກອົບຮົມ ຈົ່ງນຳເອົາຄວາມຮູ້, ບົດຮຽນຄັ້ງນີ້ໄປຈັດຕັ້ງຜັນຂະຫຍາຍ, ພ້ອມທັງໝູນໃຊ້ເຂົ້າໃນການຈັດຕັ້ງປະຕິບັດໜ້າທີ່ວຽກງານຂອງຕົນ ແລະ ໂຄສະນາເຜີຍແຜ່ກົດໝາຍໃຫ້ປະຊາຊົນພາຍໃນບ້ານຂອງຕົນໄດ້ຮັບຮູ້ເຂົ້າໃຈຕໍ່ກັບກົດໝາຍຕ່າງໆ ເພື່ອເປັນການແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ພາຍໃນອົງການຈັດຕັ້ງບ້ານຂອງຕົນໃຫ້ຫຼຸດນ້ອຍຖອຍລົງເທື່ອລະກ້າວ. ເມືອງຂວາສະຫຼຸບຖອດຖອນບົດຮຽນຜົນສຳເລັດການຈັດຕັ້ງປະຕິບັດບ້ານການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025. ຕອນເຊົ້າວັນທີ 14 ມັງກອນ 2026 ນີ້, ເມືອງຂວາ ແຂວງຜົ້ງສາລີ ໄດ້ເປີດກອງປະຊຸມສະຫຼຸບຖອດຖອນບົດຮຽນສຳເລັດການຈັດຕັ້ງປະຕິບັດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຂຶ້ນຢູ່ທີ່ຫ້ອງການການເງິນເມືອງ ໂດຍການເປັນປະທານຂອງທ່ານ ຄຳໄລ ສຸທິພອນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ຫົວໜ້າຄະນະຊີ້ນຳການສຳຫຼວດພົນລະເມືອງຂັ້ນເມືອງ, ມີທ່ານ ບຸນແກ້ວ ວົງແສງ ກຳມະການພັກເມືອງ, ຫົວໜ້າຫ້ອງການການເງິນເມືອງ, ມີບັນດາຄະນະຮັບຜິດຊອບການສຳຫຼວດຂັ້ນເມືອງ, ນັກກວດກາ ແລະ ນັກເດີນສຳຫຼວດເຂົ້າຮ່ວມ. ກອງປະຊຸມຄະນະຮັບຜິດຊອບໄດ້ຜ່ານບົດສະຫຼຸບຂອງການຈັດຕັ້ງປະຕິບັດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ເຊິ່ງໃຫ້ຮູ້ວ່າ ພາຍຫຼັງສຳເລັດການຝຶກອົບຮົມໃຫ້ແກ່ນັກກວດກາ ແລະ ນັກເດີນສຳຫຼວດຂັ້ນເມືອງ, ເຊິ່ງເລີ່ມແຕ່ວັນທີ 20 ຫາ 30 ຕຸລາ 2025 ທາງຫ້ອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຂັ້ນສູນກາງ ໄດ້ກຳນົດເຂດສຳຫຼວດພາຍໃນເມືອງຂວາທັງໝົດມີ 21 ເຂດ, ກວມເອົາ 84 ບ້ານ, ສ່ວນຈຳນວນເກົ້າບ້ານແມ່ນເຂດສຳຫຼວດຂອງເມືອງໃໝ່ ແລະ ເມືອງຫຼ້າ ແຂວງອຸດົມໄຊ ເປັນຜູ້ມາເກັບກຳຂໍ້ມູນການສຳຫຼວດ ຄື ບ້ານຫາດໂປນ, ບ້ານສົບອັດ, ບ້ານຫ້ວຍຍາງ, ບ້ານທ່າບັກ, ບ້ານຫ້ວຍແພອູ່ ແລະ ບ້ານປາກບານ ແມ່ນເຂົ້າເຂດສຳຫຼວດເມືອງໃໝ່ ແລະ ບ້ານນ້ຳມາໃຕ້, ບ້ານນ້ຳມາເໜືອ ແລະ ບ້ານພູສັດຖີ ແມ່ນເຂດສຳຫຼວດເມືອງຫຼ້າ ແຂວງອຸດົມໄຊ ແລະ ເມືອງຂວາ ຍັງກວດເຂດສຳຫຼວດໜຶ່ງບ້ານທີ່ຂຶ້ນກັບເມືອງຫຼ້າ ແຂວງອຸດົມໄຊ ຄືບ້ານຕັນໂລຫຼົມ. ໃນໜຶ່ງເຂດສຳຫຼວດແມ່ນໄດ້ກຳນົດເອົາ 280 ຫາ 320 ທີ່ຢູ່ອາໄສຄົວເຮືອນ. ພາຍໃນເມືອງໄດ້ກຳນົດມີນັກກວດກາທັງໝົດເຈັດທ່ານ, ໃນນີ້ມີນັກກວດກາຕົວຈິງຫົກທ່ານ, ສຳຮອງໜຶ່ງທ່ານ ແລະ ມີນັກເດີນສຳຫຼວດທັງໝົດ 27 ທ່ານ. ໃນນີ້ມີນັກເດີນສຳຫຼວດຕົວຈິງ 21 ທ່ານ, ສຳຮອງຫົກທ່ານ. ນັກກວດກາຜູ້ໜຶ່ງແມ່ນຮັບຜິດຊອບສອງຫາສີ່ເຂດສຳຫຼວດ. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງນີ້ ແມ່ນໄດ້ນຳໃຊ້ບົດແທດແລັບ ເພື່ອຊ່ວຍໃຫ້ໃນການສຳພາດ ຫຼື ເກັບກຳຂໍ້ມູນ ແລະ ໃຊ້ເວລາການສຳຫຼວດ 40 ວັນ, ເຊິ່ງເລີ່ມແຕ່ວັນທີ 3 ພະຈິກ ຫາວັນທີ 14 ທັນວາ 2025 ແມ່ນສຳເລັດ 20 ເຂດ. ຜ່ານການຈັດຕັ້ງປະຕິບັດຕົວຈິງເຫັນວ່າ ເຂດສຳຫຼວດ 0203016 ທີ່ຢູ່ອາໄສ, 802 ທີ່ຢູ່ອາໄສ, ເຊິ່ງເກີນຕາມກຳນົດ ຕາມສູນກາງໄດ້ກຳນົດໄວ້, ຈຶ່ງເຮັດໃຫ້ການຈັດຕັ້ງປະຕິບັດໃນເຂດດັ່ງກ່າວມີຄວາມຊັກຊ້າ ແລະ ແກ່ຍາວຈົນມາຮອດວັນທີ 2 ມັງກອນ 2026 ຈຶ່ງສຳເລັດ. ຈຳນວນທີ່ຢູ່ອາໄສທີ່ຖືກຈົດນັບ 5,814 ທີ່ຢູ່ອາໄສ, ຈຳນວນຄົວເຮືອນ 5,834 ຄົວເຮືອນ, ຈຳນວນພົນລະເມືອງ 25,680 ຄົນ, ຍິງ 12,555 ຄົນ. ຈຳນວນທີ່ຢູ່ອາໄສຂອງຄົວເຮືອນສ່ວນບຸກຄົນທີ່ຈົດນັບ 5,808 ທີ່ຢູ່ອາໄສ, ຈຳນວນຄົວເຮືອນ 5,808 ຄົວເຮືອນ, ຈຳນວນພົນລະເມືອງ 25,559 ຄົນ, ຍິງ 12,552 ຄົນ. ຈຳນວນທີ່ຢູ່ອາໄສຂອງຄົວເຮືອນລວມໝູ່ທີ່ຖືກຈົດນັບ 26 ທີ່ຢູ່ອາໄສ, ຈຳນວນຄົວເຮືອນ 26 ຄົວເຮືອນ, ຈຳນວນພົນລະເມືອງ 121 ຄົນ, ຍິງ 33 ຄົນ. ຈາກນັ້ນບັນດາຜູ້ເຂົ້າຮ່ວມກໍໄດ້ປະກອບຄຳຄິດຄຳເຫັນ ແລກປ່ຽນຖອດຖອນບົດຮຽນໃນການຈັດຕັ້ງປະຕິບັດໃນວຽກງານໄລຍະຜ່ານມາຢ່າງກົງໄປກົງມາ ເພື່ອຊອກຫາດ້ານຜົນດີ, ດ້ານອ່ອນ, ຂໍ້ຄົງຄ້າງ ແລະ ວິທີປັບປຸງແກ້ໄຂ, ທັງເປັນບ່ອນອີງໃນການຈັດຕັ້ງປະຕິບັດໃນຕໍ່ໜ້າໃຫ້ດີຂຶ້ນກວ່າເກົ່າ. ໂອກາດນີ້ ທ່ານ ຄຳໄລ ສຸດທິພອນ ປະທານຄະນະກຳມະການປົກຄອງເມືອງຂວາ, ຫົວໜ້າຄະນະຊີ້ນຳການເດີນສຳຫຼວດຂັ້ນເມືອງ ໄດ້ມີຄຳເຫັນໂອ້ລົມ. ກ່ອນອື່ນໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນສຳເລັດໃນການຈັດຕັ້ງປະຕິບັດຜ່ານມາຢ່າງສຸດໃຈ, ພ້ອມທັງຮຽກຮ້ອງໃຫ້ຄະນະຮັບຜິດຊອບສືບຕໍ່ສັງລວມໃຫ້ໄດ້ບັນດານິຕິກຳທີ່ກ່ຽວພັນກັບວຽກງານດັ່ງກ່າວ, ສະຫຼຸບລາຍງານຕີລາຄາໃຫ້ເຫັນໄດ້ບົດຮຽນ, ຂໍ້ຄົງຄ້າງ, ດ້ານດີດ້ານອ່ອນ, ວິທີປັບປຸງແກ້ໄຂໃນຕໍ່ໜ້າ, ພ້ອມທັງກ່າວປິດການຈັດຕັ້ງປະຕິບັດການສຳຫຼວດພົນລະເມືອງທີ່ຢູ່ອາໄສຄັ້ງທີ 5 ປີ 2025 ຢູ່ເມືອງຂວາ ແຂວງຜົ້ງສາລີ ຢ່າງເປັນທາງການ. ພິທີໂຮມຊຸມນຸມສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ 9 ທັນວາ 2003 ຫາ 9 ທັນວາ 2025 ພາຍໃຕ້ຄຳຂວັນ ຮ່ວມແຮງຮ່ວມໃຈກັນກັບໄວໜຸ່ມຕ້ານການສໍ້ລາດບັງຫຼວງ ເພື່ອສ້າງອະນາຄົດອັນສົດໃສ. ຕອນເຊົ້າຂອງວັນທີ 14 ມັງກອນ 2026 ນີ້, ຄະນະກວດກາພັກລັດເມືອງບຸນໃຕ້ ໄດ້ຈັດໃຫ້ມີພິທີໂຮມຊຸມນຸມສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ 9 ທັນວາ 2003 ຫາ 9 ທັນວາ 2025 ພາຍໃຕ້ຄຳຂວັນ ຮ່ວມແຮງຮ່ວມໃຈກັນກັບໄວໜຸ່ມຕ້ານການສໍ້ລາດບັງຫຼວງ ເພື່ອສ້າງອະນາຄົດອັນສົດໃສ ຂຶ້ນ ນະ ທີ່ສະໂມສອນໃຫຍ່ຂອງເມືອງ ພາຍໃຕ້ການເປັນປະທານຂອງທ່ານ ທອງສິງ ອິນທະແສງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ມີບັນດາທ່ານຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ກຳມະການໃນຄະນະປະຈຳພັກເມືອງ, ກຳມະການພັກເມືອງ, ສອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ຕະຫຼອດຮອດພະນັກງານຫຼັກແຫຼ່ງ, ພະນັກງານຜູ້ທີ່ເຮັດວຽກບັນຊີຫ້ອງການຄັງເງິນ, ຫ້ອງການອ້ອມຂ້າງເມືອງເຂົ້າຮ່ວມ. ທ່ານ ທອງສິງ ອິນທະແສງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ໄດ້ສະເໜີຈຸດປະສົງພ້ອມທັງກ່າວເປີດພິທີ, ເຊິ່ງທ່ານໄດ້ກ່າວວ່າ ການສໍ້ລາດບັງຫຼວງແມ່ນອາຊະຍາກຳໜຶ່ງທີ່ເກີດຂຶ້ນໃນກົງຈັກການຈັດຕັ້ງຂອງລັດ, ເອກະຊົນ ແລະ ສັງຄົມ, ເປັນໄພອັນຕະລາຍທີ່ສົ່ງຜົນກະທົບ, ສ້າງຄວາມເສຍຫາຍ ແລະ ກົດໜ່ວງຖ່ວງດຶງຢ່າງຮ້າຍແຮງຕໍ່ການພັດທະນາເສດຖະກິດສັງຄົມຂອງປະເທດຕ່າງໆ, ບໍ່ວ່າຈະແມ່ນປະເທດນ້ອຍ ຫຼື ໃຫຍ່, ປະເທດທຸກຍາກ ຫຼື ຮັ່ງມີ, ກໍລ້ວນແຕ່ມີຜົນກະທົບເຊັ່ນດຽວກັນ. ການສໍ້ລາດບັງຫຼວງຍັງເປັນໄພຂົ່ມຂູ່ ແລະ ບັ່ນທອນຕໍ່ສະຖຽນລະພາບທາງການເມືອງ, ປະສິດທິພາບໃນການເຄື່ອນໄຫວ, ຄວາມເຊື່ອໝັ້ນຂອງສັງຄົມຕໍ່ອົງການອຳນາດລັດ, ກໍຄືການຈັດຕັ້ງທຸກຂັ້ນຂອງລັດ, ພາໃຫ້ເກີດມີຄວາມບໍ່ສະຫງົບ, ຄວາມບໍ່ສະເໝີພາບ ແລະ ຄວາມບໍ່ຍຸຕິທຳໃນສັງຄົມ. ສຳລັບ ສປປ ລາວ, ໂດຍເຫັນໄດ້ຜົນສະທ້ອນອັນໃຫຍ່ຫຼວງ ແລະ ໄພອັນຕະລາຍທີ່ຮ້າຍແຮງຂອງການສໍ້ລາດບັງຫຼວງຄືດັ່ງກ່າວ, ສູນກາງພັກ, ສະພາແຫ່ງຊາດ ແລະ ລັດຖະບານແຫ່ງ ສປປ ລາວ ຍາມໃດກໍຖືສຳຄັນ ແລະ ເປັນໜ້າທີ່ຄວາມຮັບຜິດຊອບຂອງຕົນ, ພ້ອມທັງໄດ້ເອົາໃຈໃສ່ຢ່າງໃກ້ຊິດຕໍ່ການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ໂດຍຖືເອົາວຽກງານນີ້ເປັນໜ້າທີ່ ແລະ ຄວາມຮັບຜິດຊອບໂດຍກົງຂອງພາກລັດ ແລະ ການຈັດຕັ້ງທຸກຂັ້ນ, ໄດ້ມອບໃຫ້ອົງການກວດກາແຫ່ງລັດ ແລະ ອົງການຕ້ານການສໍ້ລາດບັງຫຼວງສູນກາງ ກໍຄືອົງການກວດກາລັດ ແລະ ຕ້ານການສໍ້ລາດບັງຫຼວງແຕ່ລະຂັ້ນ ເປັນເສນາທິການໃຫ້ແກ່ພາກລັດ ໃນການຕິດຕາມກວດກາ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ຕາມກົດໝາຍ ແລະ ລະບຽບການທີ່ກຳນົດໄວ້ ພາຍໃຕ້ຄຳຂວັນ ຮ່ວມກັນຕ້ານການສໍ້ລາດບັງຫຼວງ ເພື່ອສ້າງອະນາຄົດທີ່ສົດໃສ ແລະ ໂປ່ງໃສ. ພ້ອມດຽວກັນນັ້ນກໍໄດ້ສົ່ງເສີມໃຫ້ທຸກພາກສ່ວນໃນສັງຄົມເປັນເຈົ້າການເຂົ້າຮ່ວມຢ່າງຕັ້ງໜ້າໃນການຕ້ານການສໍ້ລາດບັງຫຼວງ, ໂດຍການໂຄສະນາເຜີຍແຜ່ແນວທາງນະໂຍບາຍ, ມະຕິ, ຄຳສັ່ງ, ກົດໝາຍ ແລະ ຜົນຮ້າຍຂອງການສໍ້ລາດບັງຫຼວງ ເພື່ອປຸກຈິດສຳນຶກໃຫ້ແກ່ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ນັກຮຽນຮູ້, ປັນຍາຊົນ, ນັກສຶກສາ ໃຫ້ຮັບຮູ້ເຂົ້າໃຈຢ່າງທົ່ວເຖິງ. ໃນພິທີຍັງໄດ້ຜ່ານບົດລາຍງານຫຍໍ້ກ່ຽວກັບການຈັດຕັ້ງປະຕິບັດວຽກງານການຕ້ານການສໍ້ລາດບັງຫຼວງໃນໄລຍະຜ່ານມາຢູ່ເມືອງບຸນໃຕ້ ແລະ ຜ່ານຄວາມຮູ້ພື້ນຖານຂອງການຕ້ານການສໍ້ລາດບັງຫຼວງ, ພ້ອມທັງມີການຖາມຕອບກ່ຽວກັບຜົນກະທົບຂອງການສໍ້ລາດບັງຫຼວງຢູ່ຕາມແຕ່ລະຂົງເຂດຕື່ມອີກ. ແລະ ໃນວັນດຽວກັນ, ທາງຄະນະຈັດຕັ້ງເມືອງຍັງໄດ້ຜ່ານຂໍ້ຕົກລົງຂອງຄະນະຊີ້ນຳແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາ ສະບັບເລກທີ 01/ຂສຂຍ ລົງວັນທີ 21 ກຸມພາ 2025 ວ່າດ້ວຍການຍ້ອງຍໍສັນລະເສີນໃຫ້ແກ່ບຸກຄົນທີ່ມີຜົນງານດີເດັ່ນໃນຂະບວນການແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາແຂວງຜົ້ງສາລີປະຈຳປີ 2024 ເປັນກຽດກ່າວມອບໂດຍທ່ານ ທອງສິງ ອິນທະແສງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ແລະ ຜ່ານຂໍ້ຕົກລົງຂອງຄະນະຊີ້ນຳແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາ ສະບັບເລກທີ 141/ມບຕ ລົງວັນທີ 20 ພຶດສະພາ 2025 ວ່າດ້ວຍການຍ້ອງຍໍສັນລະເສີນໃຫ້ແກ່ບຸກຄົນ, ກົມກອງລວມໝູ່ ທີ່ມີຜົນງານດີເດັ່ນໃນຂະບວນການແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາເມືອງບຸນໃຕ້ປະຈຳປີ 2024 ເປັນກຽດກ່າວມອບໂດຍທ່ານ ຄຳຫຼ້າ ດວງມາໄລ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ແລະ ຂຶ້ນຮັບໂດຍບັນດາທ່ານຫົວໜ້າຫ້ອງການຂະແໜງການອ້ອມຂ້າງເມືອງຕາມລຳດັບ. ຫ້ອງການສາທາລະນະສຸກເມືອງຂວາ ແຂວງຜົ້ງສາລີ ສະຫຼຸບການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ແຜນການປີ 2026. ໃນວັນທີ 14 ມັງກອນ 2026 ນີ້, ຫ້ອງການສາທາລະນະສຸກເມືອງຂວາໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານສາທາລະນະສຸກຮອບດ້ານປະຈຳປີ 2025 ແລະ ທິດທາງແຜນການປີ 2026 ຂຶ້ນທີ່ສະໂມສອນເມືອງຂວາ ພາຍໃຕ້ການເປັນປະທານຂອງທ່ານ ນາງ ອຳໄພ ສຸລິພົນ ຫົວໜ້າຫ້ອງການສາທາລະນະສຸກເມືອງຂວາ, ໃຫ້ກຽດເຂົ້າຮ່ວມຂອງທ່ານ ຄຳໄລ ສຸທິພົນ ປະທານຄະນະກຳມະການປົກຄອງເມືອງ, ທ່ານ ບຸນເພັດ ຕັນສຸພັນ ຮອງຫົວໜ້າພະແນກສາທາລະນະສຸກແຂວງ, ບັນດາທ່ານຫົວໜ້າ, ຮອງຫົວໜ້າຫ້ອງການ, ເລຂາພັກກຸ່ມ, ຫົວໜ້າໂຮງໝໍຊຸມຊົນ, ໂຮງໝໍນ້ອຍ ແລະ ພະນັກງານແພດໝໍເຂົ້າຮ່ວມ. ທ່ານ ນາງ ອຳໄພ ສຸລິພົນ ຫົວໜ້າຫ້ອງການສາທາລະນະສຸກເມືອງຂວາ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາການເຄື່ອນໄຫວຈັດຕັ້ງປະຕິບັດວຽກງານຮອບດ້ານປະຈຳປີ ໄລຍະ 1 ປີຜ່ານມາ, ໂດຍປະຕິບັດຕາມເຈັດແຜນງານ, 14 ໂຄງການ ແລະ 126 ແຜນງານຍ່ອຍ ທີ່ກະຊວງສາທາລະນະສຸກວາງອອກ, ເຊິ່ງນອນຢູ່ໃນສີ່ໜ່ວຍງານໃຫຍ່ ແລະ ຫົກຈຸງານຂອງວຽກງານບໍລິການດ້ານສາທາລະນະສຸກ, ໂດຍຍົກໃຫ້ເຫັນສິ່ງທີ່ພົ້ນເດັ່ນ ແລະ ຜົນສຳເລັດຫຼາຍດ້ານ, ໂດຍສະເພາະແມ່ນການຈັດຕັ້ງປະຕິບັດຕິດພັນກັບວຽກງານຈຸດສຸມຂອງຫ້ອງການສາທາລະນະສຸກ ກໍຄືການຈັດຕັ້ງປະຕິບັດບັນດາຄາດໝາຍ 11 ຕົວຊີ້ບອກສາທາລະນະສຸກທີ່ສະພາແຫ່ງຊາດຮັບຮອງ, ສາມາດປະຕິບັດບັນລຸໄດ້ເກົ້າຕົວຊີ້ບອກ ຄື ຕົວຊີ້ບອກທີ 1 ອັດຕາເດັກລຸ່ມ 5 ປີທີ່ມີນ້ຳໜັກຕ່ຳກວ່າມາດຕະຖານ 1.8 ສ່ວນຮ້ອຍ, ຖ້າທຽບໃສ່ປີ 2024 ແມ່ນຫຼຸດລົງ 0.23 ສ່ວນຮ້ອຍ. ຕົວຊີ້ບອກທີສອງ ອັດຕາເດັກລຸ່ມ 5 ປີທີ່ມີລວງສູງຕ່ຳກວ່າມາດຕະຖານ 2,86 ສ່ວນຮ້ອຍ, ຖ້າທຽບໃສ່ປີ 2024 ແມ່ນຫຼຸດລົງ 7,14 ສ່ວນຮ້ອຍ. ຕົວທີ່ບອກທີສາມ ອັດຕາການຕາຍຂອງເດັກລຸ່ມ 1 ປີ 2,16 ສ່ວນຮ້ອຍ ຕໍ່ 1,000 ຄົນ, ເດັກຕາຍໜຶ່ງຄົນ, ຖ້າທຽບໃສ່ແຜນປີ 2025 ແມ່ນບັນລຸຄາດໝາຍ. ຕົວຊີ້ບອກທີສີ່ ອັດຕາການຕາຍຂອງເດັກຕ່ຳກວ່າ 5 ປີ 2,16 ຕໍ່ 1,000 ຄົນ, ເດັກຕາຍໜຶ່ງຄົນ, ຖ້າທຽບໃສ່ແຜນປີ 2025 ແມ່ນບັນລຸຄາດໝາຍ. ຕົວຊີ້ບອກທີຫົກ ອັດຕາການເກີດແມ່ນມີເພດຊ່ວຍ 94,57 ສ່ວນຮ້ອຍ, ຖ້າທຽບໃສ່ແຜນປີ 2024 ແມ່ນເພີ່ມຂຶ້ນ 2,57 ສ່ວນຮ້ອຍ, ເຫັນວ່າບັນລຸ. ຕົວຊີ້ບອກທີເຈັດ ອັດຕາສັກຢາຢອດຢາໃນກຸ່ມເປົ້າໝາຍບັນລຸ 100 ສ່ວນຮ້ອຍ, ຖ້າທຽບໃສ່ແຜນປີ 2025 ເຫັນວ່າບັນລຸ. ຕົວຊີ້ບອກທີເກົ້າ ອັດຕາປະຊາກອນຊົມໃຊ້ວິດຖ່າຍ 96,80 ສ່ວນຮ້ອຍ, ທຽບໃສ່ແຜນປີ 2024 ເພີ່ມຂຶ້ນ 2,73 ສ່ວນຮ້ອຍ, ບັນລຸ. ຕົວຊີ້ບອກທີ 10 ຈຳນວນບ້ານສາທາລະນະສຸກແບບຢ່າງ 83 ບ້ານ, ເທົ່າກັບ 89,24 ສ່ວນຮ້ອຍ, ຖ້າທຽບໃສ່ປີ 2024 ເພີ່ມຂຶ້ນຫ້າບ້ານ, ເທົ່າກັບ 5,37 ສ່ວນຮ້ອຍ, ບັນລຸ. ແລະ ຕົວຊີ້ບອກທີ 11 ອັດຕາການປົກຄຸມປະກັນສຸຂະພາບທົ່ວໜ້າ ບັນລຸຄາດໝາຍ 100 ສ່ວນຮ້ອຍ, ແມ່ນບັນລຸຄາດໝາຍ. ກອງປະຊຸມໄດ້ພ້ອມກັນຄົ້ນຄວ້າ ແລະ ປະກອບຄຳຄິດຄຳເຫັນໃສ່ບົດສະຫຼຸບ ແລະ ທິດທາງແຜນການຢ່າງກົງໄປກົງມາ ເພື່ອຊອກຫາດ້ານດີຜົນງານ, ດ້ານອ່ອນຂໍ້ຄົງຄ້າງ ແລະ ວິທີປັບປຸງແກ້ໄຂ ເພື່ອເປັນບົດອີງໃນການຈັດຕັ້ງປະຕິບັດໃນຕໍ່ໜ້າໃຫ້ດີຂຶ້ນກວ່າເກົ່າ. ຕອນທ້າຍຍັງໄດ້ຮັບຟັງມີຄຳເຫັນ ແລະ ທິດຊີ້ເຍືອງທາງໃນການເຄື່ອນໄຫວຈັດຕັ້ງປະຕິບັດວຽກງານສາທາລະນະສຸກ ຈາກທ່ານປະທານກອງປະຊຸມ, ໂດຍສະເພາະແມ່ນສືບຕໍ່ສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນຢ່າງເລິກເຊິ່ງ, ສ້າງຄວາມສາມັກຄີເປັນປຶກແຜ່ນ, ພ້ອມກັນຮ່ວມໄມ້ຮ່ວມມືແກ້ໄຂບັນຫາຕ່າງໆ, ມີວິທີແບບແຜນເຮັດວຽກ, ແຜນເງິນ ແລະ ແຜນຄົນຢ່າງຈະແຈ້ງ, ການສະໜອງຂໍ້ມູນເປົ້າໝາຍການສັກຢາ ແລະ ຢອດຢາ, ປະຕິບັດຈັນຍາບັນຈັນຍາທຳແພດໝໍ, ການປະສານງານລະຫວ່າງໂຮງໝໍຊຸມຊົນກັບສຸກສາລາ ແລະ ລະຫວ່າງສຸກສາລາກັບອຳນາດການປົກຄອງບ້ານໃຫ້ສອດຄ່ອງ ແລະ ສືບຕໍ່ໂພຊະນາການດ້ານສຸຂະພາບໃຫ້ທົ່ວເຖິງ ແລະ ພ້ອມກັນຈັດຕັ້ງປະຕິບັດຄຳຂວັນທີ່ວ່າ ຫ້າດີ, ຕ້ອນຮັບດີ, ສະອາດດີ, ສະດວກດີ, ບົງມະຕິ ແລະ ປິ່ນປົວດີ ແລະ ໜຶ່ງພໍໃຈ ໃຫ້ປາກົດຜົນເປັນຈິງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປຈະບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 15 ມັງກອນ 2026. ສະພາບລວມ, ມວນອາກາດໜາວເຢັນຈະສືບຕໍ່ອ່ອນກຳລັງລົງ ຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວ ໂດຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນອອກ, ຕາເວັນອອກສຽງເໜືອພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງຈະໜາວເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າຢູ່ໃນແຕ່ລະພາກ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງບ່ອນ. ແຂວງພາກເໜືອພ້ອມມີລົມພັດແຮງເປັນບາງໂອກາດ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 15 ມັງກອນ 2026 ຫາເວລາ 7 ໂມງເຊົ້າຂອງວັນທີ 16 ມັງກອນ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ. ອາກາດໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງບ່ອນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ. ອຸນຫະພູມຕ່ຳສຸດຢູ່ໃນລະຫວ່າງ 9 ຫາ 11 ອົງສາ ແລະ ອຸນຫະພູມສູງສຸດຢູ່ໃນລະຫວ່າງ 22 ຫາ 24 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ, ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 12 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 24 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ, ເມືອງຜົ້ງສາລີ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ບໍ່ມີຝົນ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 15 ມັງກອນ 2026. ທີ່ນີ້ວິທະຍຸກະຈາຍສຽງແຂວງຜົ້ງສາລີ, ລາຍການຂ່າວພາກນີ້ໄດ້ໝົດພຽງເທົ່ານີ້. ວຽງສະຫວັນ ແລະ ອິນໄຊ ອ່ານ.